ປ່າໃດທີ່ມີໜໍ່ຊານຈັ່ງຊີ້ເນາະທຸກຄົນເນາະ ເປັນປ່າດົງດິບ ເປັນປ່າທີ່ແບບອຸດົມສົມບູນນະ ມີກົກໄມ້ໃຫຍ່ເນາະ ແລ້ວກະເປັນປ່າທີ່ເຂົາເຈົ້າບໍ່ເຄີຍຖາງເນາະ ຈັ່ງຊິມີຊານເນາະທຸກຄົນ. ຄັນຊັ້ນແມ່ນປ່າເຫຼົ່າທຳມະດາແມ່ນຫາຍາກເລີຍທຸກຄົນເນາະ. ໂອ້ ແລ້ວແຫຼະ ບ່າວເລັກນີ້ປອກບໍ່ເປັນເນາະທຸກຄົນ ມີແຕ່ອີ່ແມ່ກໍປອກເປັນກັບສາວຕີເນາະ. ເອົາ ສາວຕີ ອັນນີ້ ມາເດີພີ່ນ້ອງ ໝູ່ຄູ່ສ່ຽວທັງຫຼາຍເນາະ ມື້ແລງຕົ້ມໄກ່ເດີພີ່ນ້ອງເດີ. ນີ້ເນາະ ດຽວມື້ແລງເນາະ ຖ້າມື້ແລງກ່ອນ ປະມານຄ່ຳໆເນາະ ຈັ່ງຊິຈັບໄດ້ເນາະ. ຕອນນີ້ຍັງຈັບບໍ່ໄດ້ທຸກຄົນ ເພາະວ່າຍັງບໍ່ທັນໄດ້ຄ່ຳເທື່ອເນາະ. ມາເບິ່ງທຸກຄົນ ໂອ້ ນີ້ຄືໜ້າຕາຂອງມັນເດີທຸກຄົນເດີເນາະ. ອັນນີ້ຄືໜ້າຕາຊານເດີທຸກຄົນເດີ. ໂອ້ ບໍ່ແມ່ນ ນີ້ໜ້າຕາຂອງສາວຕີເນາະ. ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະຢູ່ໝ່ອງໃດໃຈໃດທຸກຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຫຼ້າ X ຄືເກົ່າເດີທຸກຄົນເດີ. ເອົາ ສະບາຍດີ ເອົາ ມື້ນີ້ຊິພາພີ່ນ້ອງເຮັດຫຍັງກິນເນາະ? ຂະໜາດສາວຕີຍັງບໍ່ຮູ້ເນາະທຸກຄົນເນາະ ເພາະວ່າສາວຕີກໍບໍ່ເຄີຍກິນເນາະ. ເມນູມື້ນີ້ທຸກຄົນເນາະ ຊິພາພີ່ນ້ອງເຮັດຢູ່ເຂົ້າກິນ ກໍຄືເປັນເມນູພິເສດເດີທຸກຄົນເດີ. ຫຼາຍຄົນອາດກໍຈະເຄີຍກິນ ແລະກະຫຼາຍຄົນອາດຈະບໍ່ເຄີຍກິນທຸກຄົນເນາະ. ດຽວເຮົາມາເບິ່ງນຳກັນວ່າແມ່ນອີ່ຫຍັງທຸກຄົນ. ນີ້ ເບິ່ງອອກຢູ່ບໍ່ທຸກຄົນ ມັນແມ່ນອີ່ຫຍັງນະເນາະ? ມັນຄ້າຍຄືຫຍັງ? ເອົາ ມັນຄ້າຍຄືຫຍັງ? ຄ້າຍຄືຫວາຍເນາະ. ມັນຢູ່ໃນໃສ? ເອີ ຮູ້ແລ້ວ ຊານ ຊານ. ທຸກຄົນ ນີ້ ພາສາລາວເອີ້ນວ່າຊານເນາະນີ້ເນາະ. ແຕ່ວ່ານີ້ຄ້າຍໆຄືຫວາຍເນາະ. ສຳລັບຄົນທີ່ບໍ່ຮູ້ ເຂົາເຈົ້າຄິດວ່າເປັນຫວາຍເນາະ. ອັນນີ້ແມ່ນບໍ່ແມ່ນຫວາຍ ອັນນີ້ຄືຊານ. ມັນຢູ່ໃນປ່າດົງໃຫຍ່ ປ່າດົງດິບເນາະທຸກຄົນເນາະ. ແລ້ວກະແຖວປ່າເຫຼົ່າມັນຈະບໍ່ຄ່ອຍມີ ມັນຫາຍາກນະທຸກຄົນ. ນີ້ເນາະ ເມນູພິເສດມື້ນີ້ທຸກຄົນ ເຫັນບໍ່ນີ້? ແຕ່ວ່າຄືຫວາຍຂະໜາດເລີຍ ແຕ່ມັນກະໂຕນ້ອຍເນາະ ປະມານສ່ຳນິ້ວກ້ອຍນີ້ເນາະ. ຂົມ ຫວານໆເນາະ ແຊບປະມານນີ້ແຫຼະເນາະ. ອັນນີ້ຄືແມ່ຂອງບ່າວຫຼ້າ X ເນາະ ເພິ່ນເຂົ້າປ່າມື້ນີ້ນະ ເພິ່ນກໍເລີຍເອົາມາເນາະທຸກຄົນ. ເພິ່ນໄປຫາເຫັດຫາຫຍັງນີ້ແຫຼະແຖວປ່າ ກໍເລີຍເຫັນຊານ ເພິ່ນກໍເລີຍເອົາມາເນາະ ເອົາມາແກງເນາະ ແກງອັນໃສ່ໜູເນາະ ໃສ່ໄກ່ ໃສ່ກະດູກໝູ ໄດ້ການເລີຍທຸກຄົນເນາະ ເຂົ້າກັນຂະໜາດເລີຍເນາະ. ເມນູພິເສດ ພິເສດເດີພີ່ນ້ອງເດີເນາະ. ອາຫານທຳມະຊາດ ອາຫານທຳມະຊາດບ້ານນອກບ້ານນາຂອງເຮົາກະຊິປະມານນີ້ແຫຼະທຸກຄົນເນາະ. ຖ້າຜູ້ໃດມັກຂົມໆຫວານໆກະບໍ່ຕ່າງກັນຈາກຫວາຍແຫຼະເນາະ. ຖ້າຄົນມັກກິນຫວາຍກໍຄືຊິມັກກິນແຫຼະຊານເນາະທຸກຄົນເນາະ. ນີ້ເປັນເມນູພິເສດເນາະ ສາວຕີກຳລັງປອກໃຫ້ທຸກຄົນມາເບິ່ງນຳກັນ. ມາ ມາທຸກຄົນ ເຮົາມາປອກນຳກັນເນາະ. ນີ້ຈັ່ງຊິໄດ້ກິນກະຍັງປອກຢູ່ທຸກຄົນເອີຍ ປອກເນາະ. ດຽວມື້ນີ້ເຮົາຊິຈັບໄກ່ຂອງບ່າວຫຼ້າ X ເນາະ ໂຕໜຶ່ງເນາະ ໄກ່ນ້ອຍເນາະ ເພາະວ່າໄກ່ກໍຍັງບໍ່ໃຫຍ່ ແຕ່ວ່າເຮົາຊິມາເຮັດກິນກັບອັນຊານນີ້ເນາະ. ດຽວມື້ນີ້ເຮົາແຊບໆນຳກັນທຸກຄົນ. ດຽວມາປອກນຳກັນເດີພີ່ນ້ອງເດີ ມາ ມາປອກນຳກັນເນາະ. ນີ້ ທຸກຄົນ ດຽວມາເບິ່ງນຳກັນເນາະ ວິທີປອກເນາະ. ນີ້ຄືວິທີປອກມັນເດີ ເຫັນບໍ່? ຈັ່ງຊີ້ເດີທຸກຄົນ ນີ້ເນາະ ເປັນອີ່ແມ່ຂອງບ່າວຫຼ້າ X ເນາະ ເພິ່ນສອນວິທີປອກເນາະ. ສາວຕີກໍບໍ່ເຄີຍປອກເນາະ ລາວບໍ່ຈັກ ອັນນີ້ຕົງໆເດີທຸກຄົນເດີ ເພາະວ່າບ້ານສາວຕີບໍ່ເຄີຍມີເນາະ. ດຽວມາເບິ່ງລາວປອກກ່ອນ ນີ້ ອັນນີ້ຄືວິທີປອກຂອງມັນ ຈະຕ່າງກັບການປອກຫວາຍເດີທຸກຄົນເນາະ. ຫວາຍເຮົາຈະປອກໜ້ອຍໜຶ່ງ ອັນນີ້ເຮົາຈະປອກໜ້ອຍໜຶ່ງ. ດຽວມາເບິ່ງໂຕທີ່ປອກແລ້ວທຸກຄົນ ນີ້ ເຫັນບໍ່? ຄືຫວາຍຄັກເລີຍທຸກຄົນເອີຍເນາະ. ນີ້ ທຸກຄົນ ຕີປອກເປັນບໍ່ບັດນີ້? ໄດ້ ໄດ້ຢູ່ເນາະ ຜ່ານ ຜ່ານ ຜ່ານຢູ່ເນາະ ທັງໆທີ່ເພິ່ນບໍ່ເຄີຍກິນເລີຍ ເພິ່ນ ແລ້ວກໍບໍ່ເຄີຍປອກ ເປັນຄັ້ງແລກເນາະ. ແລ້ວທຳໄມເປັນແບບ ເນາະທຸກຄົນເນາະ ກໍຄືທຸກຄົນ ປ່າໃດທີ່ມີໜໍ່ສານຈັ່ງຊີ້ເນາະທຸກຄົນເນາະ ເປັນປ່າດົງດິບ ເປັນປ່າທີ່ແບບອຸດົມສົມບູນນະ ມີກົກໄມ້ໃຫຍ່ເນາະ ແລ້ວກໍເປັນປ່າທີ່ເຂົາເຈົ້າບໍ່ເຄີຍຖາງເນາະ ຈັ່ງຊິມີສານເນາະທຸກຄົນ. ຄັນຊັ້ນແມ່ນປ່າເຫຼົ່າທຳມະດາແມ່ນຫາຍາກເນາະທຸກຄົນເນາະ. ທຸຍາ ສະບາຍດີອ້າຍ. ກິນເຂົ້ານຳກັນເດີ. ຄົບແລ້ວທຸກຄົນ ເບິ່ງ ຕີກັນຕະຫຼອດເນາະພີ່ນ້ອງເນາະ. ໂອ້ຍ ສອງຄົນນີ້ ໂອ້ຍ ເຈັບຄໍແດ່ທຸກຄົນ ເປັນຫວັດມື້ເຊົ້ານີ້ເນາະ ຫາກິນຢາແລ້ວທຸກຄົນ. ມາ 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 ພີ່ນ້ອງມາ. ນີ້ ດຽວຊິປອກນຳກັນເດີທຸກຄົນເດີ ມາປອກ ຊ່ອຍກັນປອກນີ້ ມັນຈັ່ງຊິໄດ້ກິນໄວ. ຂອບດ້ວຍນັກຮຽນ ຂອບດ້ວຍ. ໂອ້ ປອກຍາກເດີທຸກຄົນເດີ ສຳລັບຄົນທີ່ປອກບໍ່ເປັນເນາະ ບ່າວເລັກກໍຍັງປອກບໍ່ເປັນ ກິນຍາກຂະໜາດເນາະ. ເດີ ນີ້ ຫາກໍໄດ້ຊ່ຳນີ້. ໂອ້ ແລ້ວແຫຼະ ບ່າວເລັກນີ້ປອກບໍ່ເປັນນະທຸກຄົນ ມີແຕ່ອີ່ແມ່ກໍປອກເປັນກັບສາວຕີເນາະ. ເອົາ ສາວຕີ ອັນນີ້ ເອົາ ທຸກຄົນ ດຽວມື້ແລງເນາະ ເຮົາປອກແລ້ວ ແລ້ວກະຊິໃຫ້ສາວຕີຈັບໄກ່ນ້ອຍເພິ່ນເນາະ. ມີໄກ່ນ້ອຍຈັກໂຕເນາະ? ຊິຈັບໄກ່ບໍ່ມື້ແລງ? ວ່າທຸກຄົນເນາະ ຊິຈັບໄກ່ໃສ່ກັບແກງສານເນາະ. ໂອ້ ຢ່າບອກເດີ ຊິໄດ້ກິນແຕ່ໄກ່ ບໍ່ກິນແຕ່ແກງສານ. ແມ່ນ ກິນແຕ່ສານ ກິນແຕ່ໄກ່. ເບິ່ງລາວປອກເນາະ. ຫົວປອກ ຫົວລະ ເລີ່ມເປັນແລ້ວບໍ່? ເອົາອີ່ຫຼີ ເຄີຍປອກສານຈັກເທື່ອເກາະ? ບໍ່ຮູ້ ບໍ່ຈື່. ເຄີຍປອກແລ້ວຕິ? ຍັງຕິ? ຄືວ່າຍັງບໍ່ເຄີຍເຫັນປອກຈັກເທື່ອເນາະ. ໃສ? ໂອ້ໂຫ ໄດ້ແລ້ວ ປະມານນີ້ທຸກຄົນ ທຸກຄົນເນາະ. ບ່າວລະເອກປອກບໍ່ເປັນເນາະ ເພາະວ່າມັນຫັກເບິດທຸກຄົນເນາະ. ລໍຖ້າເບິ່ງສາວຕີກັບອີ່ແມ່ຂອງບ່າວລະເອກປອກເນາະ. ຄືປອກບໍ່ເປັນ ມັນເສຍເບິດເດ້ທຸກຄົນເນາະ ມັນຈະຫັກແຕກໝົດນີ້ ເຫັນບໍ່ນີ້ ມັນຈະໝຸ່ນໝົດນະທຸກຄົນເນາະ. ນີ້ເຫັນບໍ່ນີ້ ສາວຕີປອກງາມໆເລີຍທຸກຄົນເດີ. ປາດ ເຫັນບໍ່ນີ້ ງາມເລີຍ. ມື້ເຊົ້ານີ້ກະເປັນໄຂ້ພີ່ນ້ອງເອີຍເນາະ ຫາກະຕື່ນມາເນາະ ໄດ້ກິນຢາຊາລາໄປສອງເມັດແລ້ວເນາະ. ມື້ເຊົ້ານີ້ແບບຫາຍໃຈແບບຈັກຈັ່ງໃດເນາະ ຄັດຈົມູກ ແລ້ວກະໄອເຈັບຄໍເນາະ. ອາກາດແບບນີ້ຊຶມໆ ແບບມືດຄຶ້ມຈັ່ງຊີ້ນະ ເປັນຫວັດເປັນໄອງ່າຍເລີຍທຸກຄົນເນາະ. ກິນຢາແລ້ວຕອນນີ້. ຢາເອີຍ ມາ. ຫຼັງຈາກເຮົາປອກເປັນທີ່ຮຽບຮ້ອຍແລ້ວທຸກຄົນເນາະ ເຮົາກະຊິເອົາໄປຕົ້ມກ່ອນ ຕົ້ມໃຫ້ມັນສຸກລະອຽດດີເນາະ ຈັ່ງເຮົາຢາກປຸງໃສ່ຫຍັງແດ່ເນາະ ເຮົາກະຈັ່ງຄ່ອຍໃສ່ເນາະທຸກຄົນ. ເຮົາໄປຕົ້ມໃຫ້ມັນສຸກຄັກແນ່ກ່ອນເນາະ. ເວົ້າງ່າຍຄືເຮົາຕົ້ມໜໍ່ໄມ້ໄວ້ນັ້ນແຫຼະເນາະ ເຮົາຕົ້ມແລ້ວຈັ່ງເຮົາຈະເອົານັ້ນເອົານີ້ມາໃສ່ເນາະ ປະມານນີ້ແຫຼະທຸກຄົນ ຂອງກິນອັນນີ້ເນາະ. ແລງຖ້າເບິ່ງນຳກັນພີ່ນ້ອງ ສາວຕີຊິເຮັດສູ່ພີ່ນ້ອງ ແລ້ວກະ FC ທຸກທ່ານມາກິນນຳກັນເດີເນາະ. ສຳລັບຄົນທີ່ເບິ່ງຢູ່ກະມາກິນນຳສາວຕີໄດ້ເນາະ ກຳລັງເຮັດຢູ່ຕອນນີ້. ຕອນນີ້ຍັງປອກຢູ່ເນາະ ລໍຖ້າປະມານ 10 ຊົ່ວໂມງເນາະທຸກຄົນເນາະ. ບໍ່ແມ່ນເນາະທຸກຄົນ ປະມານ 30-40 ນາທີເນາະ ບໍ່ເຖິງນະພີ່ນ້ອງ. ຈັກໜ້ອຍກໍເບິດແລ້ວ ຍັງໜ້ອຍດຽວເນາະ ນີ້ໜ້ອຍເບິດແລ້ວທຸກຄົນ. ທຸກຄົນ ຕອນນີ້ສາວຕີກະແກະເນາະ ຫຼືວ່າປອກເປືອກຂອງຊານເປັນທີ່ຮຽບຮ້ອຍ. ດຽວເຮົາມາເບິ່ງໜ້າຕາມັນເປັນຈັ່ງໃດແດ່ທຸກຄົນເນາະ. ນີ້ເລີຍ ໃສ ທຸກຄົນ ນີ້ຄືໜ້າຕາຂອງມັນເນາະ. ສີຂຽວໆນີ້ບໍ່ແມ່ນເນາະ. ນີ້ ມາເບິ່ງທຸກຄົນ. ໂອ້ ນີ້ຄືໜ້າຕາຂອງມັນເດີທຸກຄົນເດີເນາະ. ອັນນີ້ຄືໜ້າຕາຊານເດີທຸກຄົນເດີ. ບໍ່ແມ່ນ ນີ້ໜ້າຕາຂອງສາວຕີເນາະ. ເວົ້າດີໆເດີເຮີ້ຍ. ຊິເອົາໄປໃສກໍບັດນີ້? ຈະເອົາໄປຖິ້ມເນາະ ກິນກັບບໍ່ມັກກິນ ກິນແຕ່ໄກ່ນີ້. ນີ້ ເພິ່ນຊິເອົາໄປຕົ້ມເນາະ ໃຫ້ມັນສຸກດີໆກ່ອນທຸກຄົນ. ອັນນີ້ນະ ເອົາເບິ່ງຄົວນີ້. ເດີທຸກຄົນ ຈະເຫັນຢູ່ບໍ່ນີ້ ຄຸມລະເບີດ ອັນນີ້ຄຸມລະເບີດ. ຄຸມລະເບີດໄຟໄໝ້ຕິ? ແມ່ນ ຄື ທຸກຄົນ ມາເດີພີ່ນ້ອງ ໝູ່ຄູ່ສ່ຽວທັງຫຼາຍເນາະ. ມື້ແລງຕົ້ມໄກ່ເດີພີ່ນ້ອງເດີ ນີ້ເນາະ. ດຽວມື້ແລງເນາະ ຖ້າມື້ແລງກ່ອນ ປະມານຄ່ຳໆເນາະ ຈັ່ງຊິຈັບໄດ້ເນາະ. ຕອນນີ້ຍັງຈັບບໍ່ໄດ້ທຸກຄົນ ເພາະວ່າຍັງບໍ່ທັນໄດ້ຄ່ຳເທື່ອເນາະ. ນີ້ ດວງຕາເວັນກໍຍັງບໍ່ທັນໄດ້ຕົກຊ້ຳທຸກຄົນເນາະ. ມາ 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 ດຽວຊິຈັບໄກ່ ແລ້ວກະຊິແກງໃສ່ຊານເນາະ ແຊບໆສູ່ພີ່ນ້ອງກິນເນາະ. ເປັນອາຫານຂອງກິນພິເສດໃນມື້ນີ້ພີ່ນ້ອງເອີຍເນາະ. ບັນຍາກາດຍາມແລງທຸກຄົນເອີຍເນາະ. ອູ້ ທາງພຸ້ນນະຝົນຕົກເລີຍພີ່ນ້ອງ ເຫັນບໍ່ ມືດຄຶ້ມຂະໜາດເນາະ. ນີ້ ດຽວພາພີ່ນ້ອງເລາະຊົມບັນຍາກາດເນາະ ໝູ່ບ້ານຂອງບ່າວລະເອັກເນາະ ຢູ່ຕິດກັບແຄມທາງຫົນທາງພີ່ນ້ອງ ຢູ່ຕິດກັບຫົນທາງໃຫຍ່ເນາະ. ແຕ່ວ່າເຂົ້າໄປໃນໝູ່ບ້ານຍັງເປັນໝູ່ບ້ານດັ້ງເດີມເນາະ ເຮືອນຊານກໍຍັງເຮືອນຫຼັງນ້ອຍໆ ຫຼັງເກົ່າໆ ທຸກຄົນເອີຍ ຍັງມີຫຼາຍເນາະ. ກໍຄືຢູ່ເຂດຂອງໝູ່ບ່າວລະເອັກແມ່ນຍັງທຸກຍາກປາກໝອງຫຼາຍເນາະທຸກຄົນເນາະ. ໝ່ອງຫາຢູ່ຫາກິນກະອຶດຢາກຄືກັນເດ້ທຸກຄົນເນາະ. ພຸ້ນ ຝົນຕົກເນາະ ທຸກຄົນເອີຍ ນີ້ບັນຍາກາດຍາມແລງ. ນີ້ເຮືອນຊານຂອງບ່າວລະເອັກກະຢູ່ຕິດຫົນທາງເນາະທຸກຄົນເນາະ. ນີ້ຄົນທີ່ໄປນຳເນາະ. ສະບາຍດີຍ່າໆ ທຸຍ່າ ສະບາຍດີອ້າຍ. ພາທັນຍາຍ່າງຫຼິ້ນເນາະທຸກຄົນເນາະ. ເດີ ວ່າເບິ່ງ ສະບາຍດີວ່າ ຂອບໃຈເດີ. ວ່າອາຫານປາຕີໃຫ້ເບິ່ງອີກ. ມາເດີ ມາເດີ. ໂອເຄທຸກຄົນ ດຽວລໍຖ້າຕອນຄ່ຳນະ ເຮົາຊິຈັບໄກ່ສູ່ພີ່ນ້ອງເນາະ ແຊບໆນຳກັນໃນບັນຍາກາດຍາມແລງເດີທຸກຄົນເດີ. ທຸກຄົນເອີຍ ຝົນຕົກໜັກມາແລ້ວທຸກຄົນ ນ້ຳຊິຖ້ວມອີກບໍ່ຈັກເນາະ. ໂອ້ ຕຸ ພີ່ນ້ອງ ເບິດເນາະ ເຮືອນຊານຂອງບ່າວລະເອັກທຸກຄົນ. ທຸກຄົນເອີຍ ຝົນຕົກໜັກອີ່ຫຼີທຸກຄົນ ກຳລັງມາເນາະ ຢູ່ທາງພຸ້ນເນາະທຸກຄົນເນາະ. ຕຸ ນ້ຳຖ້ວມອີກບໍ່ຈັກເນາະ. ມາທຸກຄົນ ດຽວບ່າວລະເອັກຊິພາທຸກຄົນນະໄປຫາກິນໝາກໄຜ່ເນາະ. ອັນນີ້ບ້ານຂອງບ່າວລະເອັກເອີ້ນວ່າໝາກໄຜ່ເນາະ ແຕ່ບໍ່ຮູ້ວ່າຢູ່ໄທບ້ານອື່ນເອີ້ນໝາກອີ່ຫຍັງເນາະທຸກຄົນເນາະ. ມາ ມາກິນໝາກໄຜ່ກັບນ້ອງທັນຍາເດີທຸກຄົນເດີ. ແຊບບໍ່ທັນຍາ? ແຊບບໍ່? ມາ າທຸກຄົນມາ ກິນໝາກໄຜ່ໝາກສົ້ມເນາະ ກິນນຳກັນເດີທຸກຄົນເດີ. ນີ້ທຸກຄົນ ໂຕນີ້ເນາະ ນ້ອງສາວໄປເກັບມາເມື່ອກີ້ນີ້ທຸກຄົນ ຢູ່ປ່າເນາະ. ກິນເດີ ກິນເດີ. ຫວານຢູ່ບໍ່? ດຽວລອງເບິ່ງກ່ອນ. ອະລ່ອຍຢູ່ທຸກຄົນ. ສົ້ມທຸກຄົນ ສົ້ມຫວານ. ມາຢາກິນບໍ່? ມາຢາ ກິນໄດ້ບໍ່? ແຊບ ຂົມ. ທຸກໜ່ວຍຫວານກໍຫວານອີ່ຫຼີທຸກຄົນເນາະ. ທຸກຄົນ ຕອນນີ້ສາວທັນຍາກຳລັງຊິຂ້າໄກ່ເນາະ ຕົ້ມໄກ່ສູ່ພີ່ນ້ອງກິນເດີ ແມ່ນບໍ່ທັນຍາ? ປາດໂທ້ ເຮັດອີ່ຫຍັງລະແບບນີ້ນະ? ນີ້ ຫຍັງກິນເນາະທັນຍາເນາະ? ເບິ່ງເນາະ ທັນຍາຊິລົກຂົນໄກ່ເນາະທຸກຄົນເນາະ ລົກຂົນໄກ່ ແລ້ວກະຊິແກງໃສ່ຊານເດີທຸກຄົນເດີ ແຊບໆເນາະ ນຳກັນເນາະມື້ນີ້ເນາະ ແມ່ນບໍ່ທັນຍາ? ໂດຍ ໂດຍວ່າ ເອົາປາກນຳເນາະ. ມາແລ້ວບໍ່? ປາດໂທ້ ຄິດວ່າຜີກະສື. ຕອນນີ້ສາວຕີກຳລັງລົກຂົນໄກ່ເນາະທຸກຄົນເນາະ. ໂອ້ ໄກ່ກໍຍັງນ້ອຍທຸກຄົນເອີຍ ແຕ່ວ່າບໍ່ມີແນວກິນເນາະ. ມື້ນີ້ນະເປັນ ຊິວ່າມື້ສັນວັນດີກໍວ່າໄດ້ເນາະທຸກຄົນເນາະ. ໄດ້ກິນຂອງໜູ ເດືອນສອງເດືອນເນາະ 3-4 ເດືອນ ຈົນຊິຮອດປີເນາະທຸກຄົນເນາະ ຈັ່ງຊິໄດ້ກິນໄກ່ໂຕໜຶ່ງນະ ໄກ່ທີ່ລ້ຽງມາເນາະທຸກຄົນເນາະ. ບໍ່ຄ່ອຍໄດ້ຈັບມາກິນເດ້ທຸກຄົນເອີຍເນາະ. ມື້ນີ້ເປັນມື້ສັນວັນດີກໍວ່າໄດ້ເນາະ ທີ່ຈັບໄກ່ມາຂ້າກິນເນາະທຸກຄົນ. ເປັນອາຫານແຊບທີ່ສຸດແລ້ວມື້ນີ້ເນາະ. ນີ້ ດົນໆເທື່ອທຸກຄົນເອີຍ. ຮ້ອນຢູ່ບໍ່? ບໍ່ ເຢັນເລີຍ ໂຄດເຢັນເລີຍ. ໂອ້ ສ່ຳນ້ຳກ້ອນນີ້. Ôi, em. Thế apa je, Pak? Pak, Pak. Alah. Pak. ລາວກໍ ເຈົ້າເດ້ ມັກບໍ່? ລາວກໍຈົ່ມຫາຕະຫຼອດເນາະທຸກຄົນເນາະ. ສາວຕີເວົ້າວ່າ ມື້ໃດເນາະຊິຕົ້ມໄກ່ສູ່ກິນ ມື້ໃດເນາະເນາະ. ເຮົາກໍເລີຍຕົ້ມຊະມື້ນີ້ເນາະທຸກຄົນເນາະ. ລຳຄານ ເພິ່ນວ່າຢາກກິນໄກ່ເນາະ ຢາກຈົ່ມຕະຫຼອດ ຢາກກິນຕົ້ມໄກ່ ເພິ່ນວ່າຢາກກິນນະ. ພໍດີໄດ້ຂອງແຊບມື້ນີ້ນະ ໄດ້ຊານເນາະທຸກຄົນ ກໍເລີຍຈັບໄກ່ມາເຮັດໃຫ້ສາວຕີກິນແບບສະໃຈຊະເນາະມື້ນີ້ເນາະຕີເນາະ. ແມ່ນ. ຄົນອື່ນ ນ້ອງ ນ້ອງ ປ້າດ ຢາກຫຼັບແລ້ວ. ຢາກກິນຄືກັນບໍ່ຕົ້ມໄກ່ນະ? ກິນເລີຍ ບໍ່? ຢາກຄືກັນບໍ່ຕົ້ມໄກ່ນະ? ຮະ? ລາວເວົ້າພາສາຈີນ. ປ້າດ ຈ້າບໍ່? ກິນບໍ່? ເຈົ້າ ເພິ່ນນັ່ງເຝົ້າສາວຕີເນາະ ກຳລັງລົກຂົນໄກ່ເນາະທຸກຄົນເນາະ. ໄດ້ ໄດ້ ເປັນຫຍັງ ເຮັດຄລິບຈັກໜ້ອຍນະ ໄປເດີ ໄດ້ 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 ດຽວໄປຢູ່ນະ. ທຸກຄົນເອີຍ ຕອນນີ້ກະ ອັນນະ ລົກຕີນໄກ່ເປັນທີ່ຮຽບຮ້ອຍເນາະ ແລ້ວກະຊິພັກທຸກຄົນ ແລ້ວກະໃຫ້ສາວເຕຍເອົາໄປຂົ້ວກ່ອນເນາະ. ຍ່າງກ່ອນ ຍ່າງເລີຍ. ເອົາຫຍັງ? ໝູຍ່າງ ມັນກໍຫຍັງ? ເອົາ ເອົາ ເອົາໄດ້ນະຮະ. ນັ່ງແຕ່ໃຫ້ຕາຍ ບໍ່. ຕຳນີ້ຕ້ອງຢູ່ທ່າແບບນີ້ເນາະ ທ່າແບບນີ້ ລືມດີເນາະ. ກິນເຂົ້າຢູ່ບໍ່? ກໍເຂົ້າຊິນອນເລີຍເດີ. ເລື່ອງບອກກໍເຂົ້າໃຈຢູ່ ເອີຍ ນະ ນັ່ງແບບນີ້ນະ ໄປດ່າ ດ່າບໍ່? ດ່າແລ້ວ ປະຊາຊົນ ບໍ່ດ່າເລີຍ ໄດ້ພາກເນີ ພໍນະ ກູນີ້ຫວ່າ ເຂົາກໍເວົ້ານຳ ມານັ່ງຄັກເນາະ ເມຍເຈົ້າ. ສະເພາະແບບ ເຂົ້າໃຈແຕ່ເຂົາບໍ່ຊື້ເລີຍ ກໍປາກກໍເກັ່ງໆ ເຮົາຈະຕະເທື່ອຕະໄກໝົດມຸມ ຈະໄປກັບໂລດ ເຮົາເຫັນໄໝ ເປັນພໍໃຈ. ທຸກຄົນ ດົນໆ ເທື່ອທຸກຄົນເດີເນາະ ຈັ່ງຊິໄດ້ກິນຂອງແຊບຂອງດີຈັ່ງຊີ້ນະ. ມາທຸກຄົນ ຕອນນີ້ກະເຖິງເວລາເນາະ ທີ່ຈະເອົາຊານປ້ອນລົງເນາະທຸກຄົນ ແລ້ວກະດຽວມາເບິ່ງສູດສາວເຕເຮັດນຳກັນເນາະ ເປັນຈັ່ງໃດບັດນີ້. ນີ້ ແບບງ່າຍໆ ສູດບ້ານໆ ເດີທຸກຄົນເດີເນາະ ບໍ່ມີຫຍັງມາກມາຍເນາະ. ຕຳຍັງເຂົ້າຢູ່ນີ້ບໍ່ມັນ? ເອົາເຂົ້າ ຍັງເຂົ້າຢູ່ນີ້ກັບ ເອົາເຂົ້າມາ. ໂອເຄ ເຂົ້າສານລົງໄປເນາະ ບັດນີ້ທຸກຄົນ. ຢູ່ບ້ານດອກນີ້ມີ ນີ້ ເສັດເປັນທີ່ຮຽບຮ້ອຍເນາະ. ໄໝ້ແດ່ເນາະ ໜ້ອຍໜຶ່ງ ບໍ່ເປັນຫຍັງເນາະ. ຄືຂີ້ແລ້ວ.